ເປັນຈັ່ງໃດ ໃກ້ຊິຄວາມເປັນຈິງຊິໄດ້ຂຶ້ນເຮືອນໃໝ່ໃສ່ງາມໆໄດ້ເຈົ້ານີ້. ນ້ອງນ້ອຍໜຶ່ງ ອາຍຸ 12 ປີ. ໂຕເນາະ ເປີດຄລິບເປີດພາບອອກມາກໍພໍ້ກັບບານປະຕູ 246 ບານປະຕູປ່ອງຢ້ຽມຫົກ ບານປະຕູໃຫຍ່ອີກສອງ ພີ່ນ້ອງເນາະ. ເອົາ ພໍດີທາງບ່າວບຸນບ້ານປ່າກັບບ່າວຕູນຂຶ້ນມາ ພີ່ນ້ອງເນາະ ເພິ່ນກໍເລີຍໄດ້ເອົາບານປະຕູໜ້າຕ່າງມາໃຫ້ນ້ອງເພິ່ນເນາະ ແຕ່ໃບປະຕູນີ້ຈັກຈັ່ງໃດເດີພີ່ນ້ອງເນາະ ຖ້າລຸ້ນເບິ່ງນຳກັນຕື່ມອີກເນາະ. ເພິ່ນບໍ່ໄດ້ໃບປະຕູມານຳບໍ່ເນາະ ຫຼືວ່າເບິດງົບແລ້ວ ຫຼືຈັ່ງໃດພີ່ນ້ອງເນາະ. ໂທ້ ໄປໃສເບິດແລ້ວບາດນີ້ພີ່ນ້ອງເນາະ. ເອົ້າ ຄືໄດ້ຍິນສຽງວອຍໆຢູ່ ນ້ອງໃຈດີເອີຍ ອີສາຍ ອີສາຍ ຫາຫຍັງ? ຫາເງິນ. ໂອ້ ໂທ້ ເງິນເຮຍ 20 ພັນ ແລ້ວກັນບາດນີ້. ໂອ້ 20 ພັນ ໃຫ້ແດ່ 5 ພັນ ໂອ້ 20 ພັນ ເສຍ 20 ພັນ. ໂດຍ ສະບາຍດີປ້າລຸງເພິ່ນແລ້ວບໍ່? ສະບາຍດີ ໂດຍ ບ່າວລາຍໃຫ້ຜູ້ລະ 22 ພັນກັບເຕັງຈິງ ເຫຼືອ 2 ພັນ ເຮຍ 20 ພັນ 20 ພັນເນາະ ເຮຍ 2 ພັນ ໃຫ້ແດ່ ເຮຍໃບ 20 ນີ້ເຫຼືອແຕ່ 20 ພັນ. ເອົານະ ບ່າວເຈົ້າໃຫ້ ເອົາ ເຈົ້າໃຫ້ເດີ ເອົາ 20 ພັນ ບໍ່ ເອົາໄວ້ຊື້ບັດເຈົ້າ ໂດຍ ມື້ວານນີ້ນະບ່າວໄດ້ເກັບຢູ່ນີ້ 20 ພັນ ໄປຊື້ເລກເບິດ 80 ຫຼຸບໄປອີກ 60 ພັນ. ເອົາ ພີ່ນ້ອງເນາະ ຊື້ໄວ້ເຜື່ອມື້ໃດເດີ ເຜື່ອມີດວງມີຫຍັງຄືເພິ່ນກໍພໍໄດ້ຄ່ານ້ຳເມືອງນ້ຳມັນແດ່ວ່າຊັ້ນຊະ. ມື້ວານນີ້ນ້ອງເພິ່ນ ສຳວ່ານ້ອງເພິ່ນບອກເລກພີ່ນ້ອງເນາະ ເອົາໄປຊື້ຊະ ຂ້ອຍກໍໄດ້. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານ ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າທາງໃນ ແລະກະນອກ ແລະກະທາງຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍພີ່ນ້ອງເນາະ. ປາໂທ້ ຄືໄດ້ບານປະຕູງາມແທ້ ໃຜເອົາມາໃຫ້ ໃຜເອົາມາໃຫ້? ບຸນບ້ານປ່າ ບຸນບ້ານປ່າ. ໂດຍ ຖືກໃຈບໍ່? ໂດຍ ຖືກໃຈ ງາມເນາະ ພໍເນາະ ເນາະ ສະອາດຄັກອີ່ຫຼີອັນນີ້ ແປນເອີດເຕີດຢູ່. ນ້ອງໃຈດີກັບແມ່ພາກັນທຳຄວາມສະອາດພີ່ນ້ອງເນາະ ບໍ່ໄດ້ມີໄມ້ກວາດໄມ້ຖູຫຍັງໂລດ ຄານກຸມໂກະກຸມໂກຍໄປກະຈົນແລ້ວເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າແລ້ວບໍ່? ໄດ້ຫຍັງກິນເຂົ້າມື້ນີ້? ຮະ? ໃສ ປິ່ນໜ້າມາເບິ່ງ ມາເບິ່ງຢູ່ ມັນບໍ່ໄດ້ຍິນ. ໄດ້ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ມືດໆ ໂທລະສັບລະບ່າວມື້ນີ້ເນາະ. ສົງໄສຊື້ປາ. ອັນວ່າ ອັນ ມື້ນີ້ມີໃຜແດ່ຂຶ້ນມາມື້ນີ້? ຮູ້ບໍ່? ບໍ່ ບໍ່ມີ ບ່າວຕູນ ບ່າວບຸນກັບບ່າວຕູນ ບ່າວໄລ ບ່າວໄລຂຶ້ນມາມື້ວານນີ້ພີ່ນ້ອງເນາະ. ເອົາວັນດຽວບໍ່? ແມ່ນ ບ່າວໄລຂຶ້ນມາມື້ວານນີ້ພີ່ນ້ອງເນາະ. ເອົາ ໃກ້ເຂົ້າມາແລ້ວພີ່ນ້ອງເນາະ. ປູນເຈົ້າອີກມື້ອື່ນເດີລະ 10 ສອບນະເດີ. ໂດຍ ເພິ່ນຊິມາສົ່ງອີກ 10 ສອບເນາະ. ຕອນນີ້ເງິນເຈົ້ານຳນາບ່າວຍັງເຫຼືອຢູ່ 1,150,000 ພັນເດີ. ໂດຍເນາະ ມັນຂາດເຫຼືອຫຍັງບໍ່ພໍຫຍັງ ດຽວທາງນາບ່າວຊິໂອ້ລົມກັບທີມງານ ແລ້ວກໍຊິໄປຊື້ມາໃສ່ພີ່ນ້ອງເນາະ. ຊື້ຂອງໄປມື້ກີ້ນີ້ກໍ 4 ລ້ານປາຍເນາະ ປູນໂຕນໜຶ່ງເນາະ ຫີນຊາຍມາ ຮ້ອນເອົ້າມື້ນີ້ ຫິວເຂົ້າແລ້ວຂ້ອຍກະບາດ ຫາກິນເຂົ້າເທື່ອດຽວໜຶ່ງມື້ນີ້. ແລ້ວກໍຍັງອັນນີ້ແຫຼະ ນີ້ບລັອກ ມີຄົນຊື້ມາແລ້ວບໍ່ລະ? ບລັອກກໍ່ບັນໄດ ດິນບລັອກ ຍັງ. ດຽວມື້ແລງທາງນາບ່າວຊິໂອ້ລົມກັບທີມງານລອງເບິ່ງ ຖ້າວ່າບໍ່ມີນາບ່າວຊິຊື້ເຂົ້າມາເລີຍເນາະ ລອງເບິ່ງພີ່ນ້ອງເນາະ. ແຕ່ຕາມເບິ່ງນີ້ເພິ່ນຊິເຮັດວົງກົບຄັກກ່ອນແທ້ໆ ນີ້ພີ່ນ້ອງເນາະ. ຂອງເພິ່ນໃຫ້ຊື້ປູນກັບຫີນຊາຍມາກ່ອນ ທາງບ່າວເຜິ້ງກໍເລີຍຊື້ມາກ່ອນພີ່ນ້ອງເນາະ. ແຕ່ວ່າວົງກົບກໍມາບາດນີ້ເນາະ. ຖ້າວ່າຊ່າງເພິ່ນມານີ້ ເພິ່ນຂຸດປານນີ້ແລ້ວແລ້ວເນາະ. ຕອນນີ້ຂະໜາດບ້ານເຈົ້າປະມານແມັດ 70 ຫຼາຍ ໃຊ້ຍ່າງມາເບິ່ງຢູ່ ມາທຽບແທກ ປ້າລຸງເພິ່ນເບິ່ງດູເຈົ້ານີ້ ຕອນນີ້ປະມານແມັດ 5 ແມັດ 50 ພີ່ນ້ອງເນາະ ຄວາມສູງຂອງນ້ອງໃຈດີເພິ່ນປະມານນີ້ ກະວ່າບໍ່ຜິດ. ໂອ້ ແມັດ 55 ໄດ້ຢູ່ນ້ອງເພິ່ນນີ້ເນາະ ແມັດ 65. ໃສ ເຫຼືອຫຼາຍບໍ່? ຈັບເບິ່ງຢູ່ ຈັບເບິ່ງນີ້ເດີ ຈັບນີ້ເດີ. ໂອເຄ ມັນຊິຫຍັງ ເຫຼືອຫຼາຍບໍ່? ໂອ້ ຍັງໜ້ອຍໜຶ່ງ ປະມານ 4 ເຊັນ 5 ເຊັນ 65 ນີ້ແມັດ 7 ເນາະ ຄວາມສູງຈາກພື້ນດິນລົງມາແມັດ 7 ແມັດ 70 ເຊັນ ແລ້ວກະເພິ່ນຕ້ອງຍົກຂຶ້ນອີກ 20 ເຊັນ 20 ເຊັນກໍປະມານຊີ້ ຍົກຂຶ້ນອີກ ມັນຊິຮອດທີ່ນີ້ເນາະ. ແຕ່ວ່າຍົກຂຶ້ນຊ່ຳນີ້ກໍພໍດີເລີຍ ເພາະວ່າຈຸດພື້ນລົງ ທີ່ປະມານ ແຕ່ວ່າພື້ນພໍດີ ຄັບ ເນາະ ກໍພໍດີເນາະ ກໍພໍດີວິດຫົວ ແຕ່ນີ້ບໍ່ໄດ້ ຕ້ອງກົ້ມ ແລ່ນບັດພ້າວໆເດ້ຊັ້ນເນາະ ມີຄົນງາມ ມີຄົນແລ່ນມາລັກຫຍຸ້ມ ເພິ່ນຊິແລ່ນຫົວຕ່ຳນີ້ ລົ້ມຫງາຍຫຼັງເນາະ ແມ່ນບໍ່? ເອົາເນາະ ເປັນຈັ່ງໃດ ໃກ້ຊິ ຄວາມເປັນຈິງຊິໄດ້ຂຶ້ນເຮືອນໃໝ່ໃສ່ຫຍ້າງາມແລ້ວເຈົ້ານີ້. ນ້ອງນ້ອຍໜຶ່ງ ອາຍຸ 12 ປີ ກິນແລະກະພັກຜ່ອນໃຫ້ພຽງພໍ ບໍ່ນອນເດິກເນາະ ໝັ່ນອ່ານໜັງສື ຖ້າວ່າມີເງິນແດ່ກໍຊື້ຈູ້ຊື້ນົມມາກິນ ມາບຳລຸງຫັ້ນແຫຼະ ກິນອາຫານຄົບຫ້າໝູ່ ບໍ່ກິນເຂົ້າກິນນ້ຳຕົງເວລາກໍໄດ້ແຫຼະເນາະ. ຄັນຊິຄົບຫ້າໝູ່ກໍຄືຊິຍາກຢູ່ພີ່ນ້ອງເນາະ ເພາະວ່າອາຫານການກິນກໍບໍ່ຄ່ອຍຫຼາຍປານໃດ. ກໍຊິປະມານນັ້ນເນາະ ນ້ອງກໍຊິສູງຂຶ້ນກວ່ານີ້ອີກ ຈົນເຈົ້າອາຍຸຮອດ 16 ປີ ເຈົ້າຊິບໍ່ສູງບັດ. ເທົ່າໃດນະ? 16 ປີ. ບໍ່ສູງ. ແມ່ນ ຫຼັງຈາກ ຕອນນີ້ເຈົ້າຈັກປີແລ້ວ? 12 ບໍ່? 12 ປີ ເຈົ້າຍັງຊິສູງອີກຢູ່ ເຈົ້າສູງຂຶ້ນ ອາຍຸເຈົ້າຮອດ 16 ປີປຸບ ເຈົ້າບໍ່ສູງແລ້ວບັດນີ້. ອ້າວ ບໍ່ຮູ້. ອ້າວ ເນາະ ນ້າບ່າວກໍເບິ່ງມາເນາະ ເພິ່ນກໍບອກຢູ່ເດ້ເນາະ ຈັກແມ່ນຫຼືບໍ່ພີ່ນ້ອງເນາະ ບ່າວເພິ່ນກໍຟັງເພິ່ນມາຄືກັນເນາະ. ຂໍ້ມູນກໍບໍ່ຮ້ອຍປານໃດ ທາງບ່າວເພິ່ນກໍໄດ້ເນາະ ໄດ້ຍິນຜ່ານໆມາຈາກເພິ່ນໃນເຟສບຸກຫັ້ນນະເນາະ ເລື່ອນຜ່ານໃຊ້ມາຕວດເຊັກອີກກ່ອນ. ບລັອກນີ້ຈັກຊິຈັກກ້ອນເດ້ນີ້ເນາະ ເບິ່ງຂອງເພິ່ນເທົ່າໃດເດ້ເນາະ ເບິ່ງກ່ອນ ອັນນັ້ນປະມານ 10 ກ້ອນເນາະ ໂຕນີ້ນີ້ປະມານ 20 ປາຍກ້ອນ ສອງ ສາມ ສີ່ ສາມ 12 ສີ່ ສາມ 12 ປະມານ 22 ກ້ອນ ຫຼື 20 ກ້ອນກໍໜ້າຊິໄດ້ແຫຼະພີ່ນ້ອງເນາະ. ດຽວເຮົາຖ້າຖາມຊ່າງເພິ່ນມື້ອື່ນນີ້ກໍໄດ້ພີ່ນ້ອງເນາະ ເອົາແບບວ່າເຮົາ ງົບນຳເຮົາມັນບໍ່ຫຼາຍປານໃດນະພີ່ນ້ອງເນາະ ກໍຊື້ເອົາແບບວ່າຈຳນວນຈຳກັດເນາະ ມັນບໍ່ພໍຈັ່ງເອົາມາຕື່ມໃສ່ເນາະ. ຂີ່ລົດຈັກໄປເອົາກໍໄດ້ຕິເນາະ ອັນບລັອກຊ່ຳສີ່ຫ້າກ້ອນ ຖ້າບໍ່ພໍເນາະ ນ້ອງໃຈດີເນາະ. ນັ່ງຊ້ອນທ້າຍກັນໄປເອົາກໍໄດ້. ຈັກເທື່ອແລ້ວຂຶ້ນເທິງເຮືອນມື້ນີ້? ຫຼາຍເທື່ອແລ້ວ. ໂດຍ. ເນາະ ລອຍຍິ້ມທີ່ຫາຍໄປລາວກັບມາແລ້ວເດີພີ່ນ້ອງເດີເນາະ. ເອົາ ພໍ່ໃຈດີຈາກຝັ່ງໄທ ເພິ່ນກະຄອຍຕາມເນາະ ຄລິບທີມງານນັ້ນແຫຼະພີ່ນ້ອງເນາະ ທຸກຄົນ ແລ້ວກະເບິ່ງເນາະ ອາການນ້ອງໃຈດີເພິ່ນເປັນແນວໃດ. ແຕ່ມື້ນັ້ນ ມື້ວານ ມື້ກ່ອນ ນ້ອງເພິ່ນກຸ້ມໃຈເລື່ອງຮຽນກັບເລື່ອງບໍ່ມີເງິນຮຽນ ເພິ່ນວ່າ ແມ່ນບໍ່ລະ? ເຈົ້າບອກນະວ່າມື້ນັ້ນມື້ ສອງຢ່າງເນາະ. ແຕ່ບາດນີ້ນ້ອງເພິ່ນຫາຍແລ້ວເນາະ ຫາຍແລ້ວບໍ່? ເຊົາກຸ້ມແລ້ວເນາະ. ລະເນາະ ທາງບ່າວຕູນກັບບ່າວບຸນບ້ານປ່າມາເບິ່ງນີ້ ເປັນແນວໃດເພິ່ນວ່າ ງາມບໍ່? ເພິ່ນວ່າ ເພິ່ນບອກວ່າງາມບໍ່? ເນາະ ນີ້ແຫຼະ ງາມອໍລຶເນາະ ຮູ້ສຶກແບບວ່າເຮືອນຫຼັງນີ້ຊິອົບອຸ່ນເດ້ພີ່ນ້ອງເນາະ. ແບບໃນການທີ່ເຮົາມອງເບິ່ງເນາະ ບໍ່ອາພັບເນາະ ຄືຊິອົບອຸ່ນ ໃນການສ້າງສາຂຶ້ນມາເນາະ. ເຮົາມອງເບິ່ງແລ້ວມັນແບບລະມຸນແນວໃດບໍ່ຮູ້ ຫຼືວ່າສີແດດສ່ອງໃສ່ບໍ່ເນາະ ຫຼືວ່າຂ້ອຍຄິດໄປເອງພີ່ນ້ອງເນາະ. ເອົາ ໄມ້ມະຂ່າເດີ ສີບ້ານເຈົ້າເດີ ສີໄມ້ມະຂ່າ. ໂອ້ຍ ສີໄມ້ມະຂ່າ ໄມ້ມະຂ່າຄືໄມ້ແຕ້ຂ່າຫຼືຫຍັງພີ່ນ້ອງເນາະ. ບໍ່ຮູ້ກໍຈັກຊິແປອອກມາລາວເປັນແນວໃດເນາະ. ມີຜູ້ໃຫຍ່ FC ປ້າລຸງ FC ໃນຄອມເມັນ ເພິ່ນຄອມເມັນມາ ເພິ່ນເບິ່ງແລ້ວກໍໄດ້ ສີໄມ້ມະຂ່າເພິ່ນວ່າເນາະ ສີສວຍ ສີງາມ. ຊິວ່າໄມ້ສັກທອງມັນກໍບໍ່ແມ່ນ ໄມ້ສັກທອງຕ້ອງອ່ອນກວ່ານີ້ ຄືບ້ານນ້ອງປູນາໄມ້ສັກທອງພີ່ນ້ອງເນາະ. ແຕ່ນີ້ສີຊິເຂັ້ມຂຶ້ນຈັກໜ້ອຍ ແລ້ວກະມີຄວາມແບບ ຊິວ່າແນວໃດ ຄວາມເຂັ້ມໂຕຫັ້ນນະເນາະ. ເອົາ ແລ້ວກະເລື່ອງອັນນີ້ເນາະ ເລື່ອງຫ້ອງນ້ຳຫ້ອງຄົວເນາະ ບາງ FC ເພິ່ນກໍຄອມເມັນມາວ່າຢາກໃຫ້ນ້ອງໃຈດີເພິ່ນມີຫ້ອງຄົວ ຫຼື ຫ້ອງນັ້ນຢູ່ປະ ລະໄປນັ່ງພຸ້ນ ບ່າວຊິເວົ້າສູ່ຟັງ. ນັ່ງລະ ໂອເຄ ເອົາ ນັ່ງ ບ່າວຊິເວົ້າສູ່ຟັງເນາະ. ປ້າລຸງ FC ເພິ່ນເວົ້າມາວ່າຢາກໃຫ້ມີຫ້ອງຕໍ່ໄປໜ້ອຍໜຶ່ງເນາະ ຫຼືວ່າເຮັດເປັນຫ້ອງຄົວ ຫຼືວ່າເປັນເຮືອນຄົວເນາະ ກະສຸດແລ້ວແຕ່ບຸນວາສະໜານ້ອງເພິ່ນ ພີ່ນ້ອງເນາະ. ງົບປະມານມີກໍຢາກເຮັດໃຫ້ນ້ອງເພິ່ນຢູ່ ພີ່ນ້ອງເນາະ. ໄດ້ສ່ຳໃດກໍເອົາສ່ຳນັ້ນໂລດລະເນາະ. ໂດຍ ໄດ້ສ່ຳນີ້ກໍດີໃຈແລ້ວ ດີໃຈແລ້ວ. ໂດຍ ເອົາ ພີ່ນ້ອງເນາະ ກະລຸ້ນເບິ່ງນຳກັນຕື່ມອີກເນາະ. ແຕ່ຕອນນີ້ງົບນຳບ່າວເຜິ້ງເຫຼືອຢູ່ 1,150,000 ເນາະ ຊື້ດິນຊາຍໄປກະ 4,850,000 ເນາະ ມັນ 6 ລ້ານເນາະ. ໄລ່ເບິ່ງນຳກັນເດີພີ່ນ້ອງເດີ. ປູນແດງກະສອບລະ 110,000 ກີບເນາະ 20 ກະສອບ ແລະກະຊາຍ 1 ແມັດກ້ອນຕໍ່ 350,000 ເນາະ ຊື້ມາ 2 ແມັດກ້ອນກໍ 700,000. ຫີນແພງຕົວນີ້ເນາະ ເກືອບພັນພຸ້ນເດ້ພີ່ນ້ອງເນາະ. ໂອ້ ພັນໜຶ່ງແລ້ວ 650,000 ເນາະ. ໂອ້ ຖືວ່າໜັກຢູ່ເນາະ. ສອງ ສາມ ຕົວນີ້ສາມ ລ້ານເກົ້າສິບເທົ່າໃດ 1,900,000 ເທົ່າໃດເນາະ ກະຊິປະມານນັ້ນ. ແຕ່ເພິ່ນບວກລວມຄ່າສົ່ງໃນຫັ້ນ ຖືວ່າເພິ່ນບໍ່ໄດ້ຄິດນະຄ່າສົ່ງ ເພິ່ນໄລ່ຄ່າຂອງ. ແຕ່ວ່າມື້ອື່ນນີ້ເພິ່ນຊິມາສົ່ງອີກ 10 ກະສອບ ທາງບ່າວເຜິ້ງບໍ່ຮູ້ວ່າເພິ່ນຊິຄິດເພີ່ມຫຼືບໍ່. ຖ້າຄິດເພີ່ມກໍມີແຕ່ຊິໃຫ້ລົດທີມງານໄປເອົາເອງເລີຍເນາະ ເພື່ອປະຢັດງົບຈຸດໆນີ້ໄປ ເພາະວ່າລົດທີມງານກໍທ່ຽວເຂົ້າມາຢູ່ ແວະເອົາ ແລ້ວກໍເອົາເຂົ້າມາ ແລ້ວກໍຫາມລົງກັນເອງເນາະ. ຖ້າວ່າເພິ່ນບວກເພີ່ມເນາະ ຖ້າວ່າທີມງານວ່າງເນາະ ແລ້ວແຕ່ກາລະເວລາຂອງທີມງານເພິ່ນເນາະ ວ່າສັນຈອນມາທາງນີ້ຕົງກັນບໍ່ຫັ້ນນະເນາະ. ຢ້ານວ່າເພິ່ນແລ່ນວຽກທາງອື່ນ ເຮົາກໍຊິບໍ່ລົບກວນເພິ່ນຫັ້ນນະເນາະ ຫຼືວ່າຊິໄປແບກເອົາເອງ ແບກປູນ ແບກກໍໄດ້ ແບກກໍໄດ້ ເນາະ. ໂອ້ຍ ຊິໄດ້ບໍ່? ແບກແບບໃດລະ? ແບກກະສອບນະຮະ. ເອົ້າ ຍັງບໍ່? ນະ ຍັງອີກ 10 ສອບ. ແລ້ວວ່າໄວ້ແບກຍ່າງບໍ່? ແມ່ນ ແບກຍ່າງ ແບກແລ້ວ ແບກໄປຍ່າງແບກເອົາມານີ້ແຫຼະ. ແຕ່ໃສ? ແຕ່ບ້ານດົງພຸ້ນ. ເອີ ອ້າວ ບາດ ຍັນບໍ່ແມ່ນ ບໍ່ໄດ້ດອກ ໜັກຫຼາຍພີ່ນ້ອງ 50 ໂລ. ຍໍນີ້ຍໍຂຶ້ນຢູ່ບໍ່ເພິ່ນ ແຕ່ວ່າແບກໃຫ້ຍ່າງໄປຫາເຮືອນຫຼັງຂ້າງໆນີ້ບໍ່ໄດ້ແນ່ນອນເນາະ. ເອີຍ ຫັ້ນນະ ເມກກໍເລີ່ມມາແລ້ວບັດນີ້. ເອີເນາະ ເປັນຫ່ວງຕະປູນນີ້ແຫຼະພີ່ນ້ອງເນາະ. ບໍ່ເປັນຫຍັງດອກ ບໍ່ເປັນຫຍັງ ເພາະວ່າມີຜ້າປິດໄວ້ຂ້າງໃນແລ້ວ. ເພາະວ່າຊິໃຫ້ເພິ່ນແບກມາພີ້ ເພິ່ນບໍ່ແບກ ພີ່ນ້ອງ ມັນໄກຫຼາຍເນາະ. ເຮົາກໍ ແຕ່ວ່າມີເງິນຈັກສີ່ຫ້າສິບ ມັນກໍຢາກລືມເອົາເງິນໃຫ້ເພິ່ນເນາະ ຈ້າງເພິ່ນແບກໄດ້ຈັກ 50,000 ກໍຢ້ານເພິ່ນບໍ່ເຮັດອີກເນາະ ເພິ່ນຊ້າເວລາເພິ່ນເນາະ. ຕາມຈິງນີ້ເພິ່ນຕ້ອງສົ່ງໃຫ້ຮອດທີ່ເດ້ ແຕ່ກໍວ່າແຫຼະ ເຫັນໃຈເພິ່ນເຫັນໃຈເຮົານຳແດ່ເນາະ. ເອົາຫັ້ນແຫຼະ ຈັ່ງໃດກໍຊ່າງເພິ່ນກໍຊິໄປຍູ້ເອົາຫີນຊາຍຢູ່ຫັ້ນແຫຼະ. ມື້ອື່ນນີ້ຊ່າງມານີ້ ໜ້າທີ່ເຈົ້າມີຫຍັງແດ່? ຊ່າງມາ ແມ່ນ ເຈົ້າຕ້ອງກະກຽມຫຍັງແດ່? ເຂົາຍັງມີຫັ້ນກໍເອົາໄວ້ ເອົາໄວ້ຢູ່ຫັ້ນ ເພິ່ນຂຶ້ນມາຫາກິນເອງເລີຍເນາະ. ໂດຍ ກໍຖືວ່າງ່າຍ ໃຊ້ປານບ່າວໄປສ່ອງເບິ່ງຢູ່ເນາະ ມີແບບໃດແດ່ພີ່ນ້ອງເນາະ. ເອົາ ບາງທີເນາະ ທາງບ່າວເຜິ້ງພາມາຖ່າຍເບິ່ງອັນຊີວິດການເປັນຢູ່ ຫຼືວ່າເຄື່ອງໃຊ້ຄົວເຮືອນເພິ່ນ ຂອງນ້ອງເພິ່ນເນາະ ເພາະວ່າທາງບ່າວເຜິ້ງມີງົບຢູ່ເນາະ. ຖ້າວ່ານ້ອງເພິ່ນບໍ່ພໍໃຊ້ ເພື່ອວ່າຜູ້ໃຫຍ່ເພິ່ນວ່າ ເອີຍ ຊື້ນັ້ນນີ້ມາເພີ່ມໃຫ້ນ້ອງເພິ່ນຫັ້ນນະເນາະ. ເພິ່ນກໍວ່າມາຖ່າຍເບິ່ງແມ້ກະທັ່ງເຄື່ອງໃຊ້ຄົວເຮືອນ ອັນນີ້ທາງບ່າວເຜິ້ງຂໍໂທດຂໍອະໄພເດີພີ່ນ້ອງເດີ. ບາງເທື່ອບາງທີບ່າວເຜິ້ງໃຊ້ຄຳອະທິບາຍບໍ່ຖືກ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຫຼືວ່າບາງທີວຸດທິພາວະຂອງບ່າວເຜິ້ງຍັງບໍ່ເຖິງໃນການເວົ້າການຈາທີ່ວ່າຊິອະທິບາຍອອກໄປຫັ້ນນະເນາະ ຂໍໂທດຂໍອະໄພນຳເນາະ. ແນວໃດກໍຄອມເມັນມາພີ່ນ້ອງເນາະ ຜິດຖືກຈັ່ງໃດກໍທາງບ່າວເຜິ້ງຍິນດີຊິປັບປຸງ ແລະ ແກ້ໄຂເດີພີ່ນ້ອງເດີເນາະ. ເອົາປະມານນີ້ເນາະ ຖ້ວຍບ່ວງຊ່ວງຊາມ ໝໍ້ແຫ້ງແຕກກະໂປະ ບ້ານຂ້ອຍເອີ້ນເນາະ ໄປຈັ່ງຊັ້ນເນາະ. ໂອ້ ເຄື່ອງມືຊ່າງເພິ່ນບໍ່ນີ້? ໂອ້ ເອົາໄວ້ດີໆເດີຫຼ້າເດີ ເອົາລັງໝີ່ປິດໄວ້ໃຫ້ເພິ່ນກໍໄດ້ ຢ້ານມັນເສຍຫາຍຂອງເພິ່ນນະ. ອັນກົບເພິ່ນ ເອົາແກັດໝີ່ປິດໄວ້ກໍໄດ້. ໂອເຄ ເອົາປົກເລີຍເນາະ ຫັ້ນລະ ເພາະວ່າປິດບັງໄວ້ແດ່ໜ້ອຍໜຶ່ງກໍຍັງດີ ເພື່ອວ່າຜ່ານໄປຜ່ານມາ ມີໄດ໋ພີ່ນ້ອງເນາະ ມີຜູ້ຊາຍຄົນໜຶ່ງເນາະ ຍ່າງຜ່ານໄປຜ່ານມາ ແລ້ວກໍເປີດລຳໂພງ ເຈົ້າເຫັນບໍ່? ເພິ່ນເຫັນຊຸມອ້າຍນັ່ງກິນເຂົ້າຢູ່ໃນເຮືອນເຈ້ອາລົມດີນີ້ ເພິ່ນຊິມັກຍ່າງເຂົ້າໄປ ແລ້ວກໍໄປຂໍເງິນ ຂໍເງິນແດ່ລາວວ່າຊີ້ ຂໍເງິນແດ່ ຂໍເງິນແດ່ ຊື້ເຂົ້າ ຊື້ເຂົ້າ ໃຫ້ 1000 2000 ບໍ່ເອົາໃດ໋ ຢາກໄດ້ 5000 10000 ພຸ້ນ 10000 ນາຍເອີຍ 10000 ນາຍເອີຍ ລາວວ່າ ເນາະ ເອົາເນາະ ມີກໍໃຫ້ເພິ່ນ. ຄົນບ້ານສະກີ ຄົນບ້ານສະກີບໍ່ນະ? ໂດຍ ໄປ ດຽວໄປຢືນອັນເຕັງເອງຢູ່ເທິງ ຫງາຍທ້ອງລົງນີ້ ປະໂທ້ ຍາກອີກແລ້ວຂ້ອຍວ່າ. ເງິນນ້ອງເພິ່ນເຮຍ 20000 ມື້ນີ້ເດ້ ວ່າຊິໄປຊື້ບັດຄັກບໍ່ຄັກ. ບໍ່ເປັນຫຍັງຫຼາຍເນາະ ອາກາດກໍຄ່ອນຂ້າງດີຂຶ້ນແລ້ວພີ່ນ້ອງເນາະ. ໂທ້ ເບິ່ງ ສົມມຸດເບິ່ງມຸມໄກເດີເນາະ ນີ້ເປັນໄດລະ ແຍງເບິ່ງ ຈະຄິດພາບອອກບໍ່ ເວລາມີຜະໜັງສີໄມ້ມະຄ່າຕີຂຶ້ນໄປ ມີໜ້າຕ່າງປະຕູ ໂອ້ ທາສີງາມເດ້. ຖ້າຕາມຈິງນີ້ເຮົາຕ້ອງເອົາຊື້ສີມາທາວົງກົບກ່ອນເນາະ ຊື້ສີມາທາວົງກົບ ແລ້ວກໍຕາກແດດໄວ້ ແຮງຄັກຫັ້ນນະ ທາຈຶ່ງບໍ່ເປື້ອນເຮືອນ. ຕາມຈິງມັນຕ້ອງທາຈັ່ງຊີ້ເນາະ ຫຼືວ່າເຮົາເອົາຂຶ້ນກ່ອນແລ້ວ ເຮົາບໍ່ມີງົບ ເຮົາເອົາຈຸດນີ້ໃຫ້ມັນແລ້ວກ່ອນ ເຮົາມາຢືນແນມເບິ່ງພາບລວມວ່າ ສີຫຍັງມັນຊິບາລານກັນ ມັນຊິເຂົ້າກັນ ເຮົາຈຶ່ງຊື້ມາໃສ່ກໍໄດ້ ຄັນມີເງິນຫັ້ນນະ ຊື້ມາທາເອົາເນາະ. ຄັນເຮົາຊິໃສ່ສີຂາວຕັດເລີຍ ບັດຊິເຂົ້າກັນບໍ່ກັບສີໄມ້ນີ້ນະ ພີ່ນ້ອງເນາະ. ເຮົາຍັງແນມພາບບໍ່ອອກຕອນນີ້ເນາະ ມັນບໍ່ດອຍບໍ່ເນາະ ນີ້ເນາະ ກໍໄດ້ເນາະ. ໂອ້ ເພິ່ນຍັງຊິຍົກຂຶ້ນອີກຢູ່ເນາະ ຂໍໂທດຂໍອະໄພນຳຫຼາຍໆ ຍັງຊິຍົກພື້ນຂຶ້ນອີກຢູ່. ກ່ອນຊິຂຶ້ນເຮືອນຂຶ້ນຊານນີ້ ບໍ່ຕ້ອງຫາແນວມາພາດໄວ້ໃນຕາລ່າງເຮືອນເດີຫຼ້າເດີ ໃຫ້ມັນສະອາດກ້ຽງກວ້າງງາມໆ ປັດກວາດອອກ. ຖ້າວ່ານ້າບ່າວມີເງິນເດືອນ ນ້າບ່າວຊິຊື້ໄມ້ກວາດແຂງມາໃຫ້ ກັບເລັບເສືອນະ ເລັບເສືອທາງຝັ່ງໄທເພິ່ນເອີ້ນເນາະ ໄມ້ກວາດທາເນາະ ບ້ານເຮົາເອີ້ນ ໄມ້ກວາດຂີ້ເຫຍື້ອ ບ້ານເຮົາເອີ້ນຫັ້ນນະ ພໍໄດ້ກວາດເສດໄມ້ເສດຕອກອອກ. ບ້ານຄືຊິບໍ່ໄດ້ໃຊ້ດອກ ເພາະວ່າຂຸດອອກເທພື້ນແລ້ວ ກໍໄດ້ໃຊ້ແຕ່ໄມ້ກວາດອ່ອນ ໄມ້ກວາດທີ່ເພິ່ນເຮັດນຳ ເອົາແຄມເຮັດຫັ້ນເດ້ ໄມ້ເອົາ ເພິ່ນເອົາແຄມເຮັດນັ້ນແຫຼະ ມາກວາດໃສ່ຫັ້ນແຫຼະເນາະ. ໂອ້ ກ່ອງເຄື່ອງມືເພິ່ນບໍ່ຢູ່ເທິງນະ? ຫາແນວປິດໄວ້ກໍໄດ້ເດີຫຼ້າເດີ ເຫັນວ່າມັນຕົກເຮຍເສຍຫາຍຂອງເພິ່ນ. ໂຕພີ່ນ້ອງເນາະ ເອົາ ລໍລຸ້ນເບິ່ງນຳກັນອີກເນາະ ວ່າທາງຊ່າງເພິ່ນຊິດຳເນີນການຕົວໃດກ່ອນເນາະ ຊິເປັນບານປະຕູບໍ່ ຫຼືວ່າຊິຂຸດ. ທາງວ່າເພິ່ນຄິດນີ້ ຖ້າວ່າເພິ່ນມາສີ່ຫ້າຄົນນີ້ ເພິ່ນອາດຊິຂຸດດິນເຄິ່ງໜຶ່ງ ແບ່ງຂຶ້ນເຮັດທາງເທິງເຄິ່ງໜຶ່ງເນາະ ເພາະວ່າໄມ້ເພິ່ນກົບແລ້ວ ແລ້ວຜູ້ໜຶ່ງຕັດ ຜູ້ໜຶ່ງວັດ ຜູ້ໜຶ່ງປະກອບໂຄງ ຖ້າວ່າຫົກຄົນກໍໄດ້ເນາະ ຜູ້ໜຶ່ງສັບ ຜູ້ໜຶ່ງຕັກໃສ່ລົດເຂັນ ຜູ້ໜຶ່ງຍູ້ ຍູ້ກໍບອກເພິ່ນເອົາໄປໃສ່ທາງໜ້າເດີລະເດີ ໃນແຖວອັນຕົ້ນໝາກອັນນະຮະ ຕົ້ນໝາກສີດານະ ເພາະມັນຍັງຫຼຸບລົງຢູ່ເດ້ ແຕ່ທາງໜ້າໃນບ່ອນລໍ້ລົດມາຍາມມື້ນີ້ນະ ໄປ ດຽວວ່າຊິມາເບິ່ງນຳອີກມື້ອື່ນ ແລະບ່ອນທີ່ເຈົ້າເທຂີ້ເລື່ອຍໃສ່ຫະ ຄັນວ່າເພິ່ນຂຸດແຫຼະ ໃຫ້ເພິ່ນຍູ້ໄປໃສ່ຫັ້ນ ໃຫ້ມັນພຽງກັນຫັ້ນນະ. ຕົ້ນກ້ວຍນີ້ພາຍພາກໜ້ານີ້ ຕັດອອກກໍໄດ້ ແລະຂຸດອອກໃຫ້ມັນສະເໝີກັນແບບນີ້ນີ້ ໂອ້ຍ ງາມເລີຍ ບ້ານນ້ອງໃຈດີນີ້ ເຮັດຮ້ານຄ້ານ້ອຍໃຫ້ນ້ອງເພິ່ນຈັກຫຼັງໜຶ່ງເນາະ. ເຮັດຮ້ານບໍ່? ຮ້ານບໍ່ລະ? ເນາະ ຍັງບໍ່ຮູ້ນະບ່າວ ຍັງບໍ່ຮູ້. ອັນນີ້ຄືໄອເດຍເນາະ ໄອເດຍນະບ່າວວ່າ ຖ້າກັບເປັນຮ້ານຄ້ານີ້ ເຈົ້າຢາກຂາຍຫຍັງ? ຂາຍຫຍັງ? ຂາຍຂະໜົມບໍ່ໄດ້ດອກ ຂ້ອຍວ່ານ້ອງຈະກິນເບິດມື້. ສົ່ງເສື້ອ ຂາຍສົ່ງເສື້ອ. ອັນນີ້ກໍໜ້າຊິໄດ້ຢູ່ເດ້ພີ່ນ້ອງເນາະ ຖ້າວ່າຮູ້ແຫຼ່ງໄປຮັບມາຈາກຫວຽດເນາະ ເພາະວ່າມັນໄວ້ເຫິງໄດ້ເນາະ ໄວ້ເຫິງໄດ້ເນາະ. ມັນຊິຄືບໍ່ ນະບ່າວວ່າຂາຍຂອງກິນເປັນຫຍັງ? ປີ້ງໄກ່ບໍ່ ປີ້ງໝູບໍ່ ປີ້ງປາທູບໍ່ ຊີ້ນະ. ເພິ່ນຊື້ຫຼາຍກວ່າແມ່ນບໍ່? ບໍ່ແມ່ນເຈົ້າຂອງບໍ່ມັກໄປຊື້ສົ້ງເສື້ອ. ບໍ່ຕິ. ເວົ້າຫຍອກນ້ອງເພິ່ນເນາະ. ເອົາ ເວົ້າໃຫ້ນ້ອງເພິ່ນມີແນວຄິດທີ່ແຕກຕ່າງອອກໄປ. ຈະລອງຄິດເບິ່ງເດີວ່າເຈົ້າຢາກເຮັດຫຍັງຫັ້ນນະ. ເຮົາຍັງບໍ່ຮູ້ດອກເນາະ ຕອນນີ້ວ່າເຮົາຢາກເຮັດຫຍັງ. ເຮົາຈວນຕົວ ຫຼືວ່າເຮົາໄປພໍ້ສິ່ງໃໝ່ໆ ເຮົາຄິດ ເອີ ຈຸດນີ້ມັນບໍ່ມີເນາະ. ຄືອ້າຍນີ້ ອ້າຍກໍເວົ້າໄດ້ຢູ່ ແຕ່ອ້າຍບໍ່ສາມາດເຮັດໄດ້ ເພາະວ່າອ້າຍນີ້ມັນກະຊິເຮັດຈຸດນັ້ນ ມັນພັດຊິຂາດເຂີນຈຸດນີ້ຫັ້ນນະເນາະ. ໜ້າທີ່ຮັບຜິດຊອບຂອງເຮົາມັນອັນນັ້ນ ຖ້າວ່າ ເອີ ເຮົາມີເນາະ ເອີ ມີເງິນລົງທຶນແດ່ຊະຊີ້ນະ ເຮົາກໍກ້າເຮັດໄດ໋. ຖ້າວ່າເຮົາບໍ່ມີເງິນແລ້ວ ເຮົາຊິເຮັດຫຍັງກໍຢ້ານບໍ່ປະສົບຜົນສຳເລັດ ເຮົາຢ້ານເງິນທີ່ເຮົາມີຢູ່ມັນໝົດໄປເນາະ ມັນຫຼຸບ ວ່າຊັ້ນຊະພີ່ນ້ອງເນາະ ມັນສູນຫາຍກຳໄລຫົດ ວ່າຊັ້ນຊະເນາະ. ເອົາ ເຮົາມີເງິນກັບເຮົາບໍ່ມີເງິນ ຄວາມຄິດຄວາມອ່ານຂອງເຮົາມັນຊິຕ່າງກັນອອກໄປໜ້ອຍໜຶ່ງພີ່ນ້ອງເນາະ. ມັນຊິກ້າຄິດກັບກ້າເຮັດ ມັນຊິມີເສັ້ນບາງໆກັ້ນໄວ້ຢູ່ເນາະ. ນ້າບ່າວຄິດໄດ້ແຫຼະ ນ້າບ່າວແຕ່ບໍ່ກ້າເຮັດຄືກັນເນາະ. ເອົາເນາະ ການລົງທຶນມີຄວາມສ່ຽງວ່າຊັ້ນຊະເນາະ. ເອົາ ເວົ້າໄກໃຈກັນຫ່າງເນາະ ຄ່ອຍສຶກສາໄປມື້ລະເລັກລະນ້ອຍເດີຫຼ້າເດີເນາະ. ທີ່ສຳຄັນເລີຍຄືແມ່ນຫຍັງ ນ້າບ່າວບອກຕະຫຼອດມາ ການຮຽນ. ເອີ ນັ້ນແຫຼະ ເອີ ດີໆເນາະ ຄືການຮຽນເດີຫຼ້າເດີເນາະ ຈື່ຈຳນຳໃຊ້ ອັນໃດທີ່ມັນເປັນປະໂຫຍດເນາະ. ສຳລັບຄລິບນີ້ໄປແລ້ວ ທາງນ້າບ່າວກໍຂໍຕົວລຳລາກ່ອນ ສະບາຍດີເຈົ້າເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລຳລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.